ຮັບເງິນມາເປັນທີ່ຮຽບຮ້ອຍແລ້ວເນາະ ຫັກອອກໄປສ້າງບ້ານໃຫ້ເພິ່ນກະຍັງມີເງິນຢູ່ 1,900 ຫຼຽນເດີພີ່ນ້ອງເດີເນາະ. ເຮົາກໍໄປຮັບມາເປັນທີ່ຮຽບຮ້ອຍແລ້ວເນາະ ເງິນກໍໄດ້ເນາະ ດຽວຊິໄປໃຫ້ເພິ່ນເບິ່ງເນາະ ບໍ່ຮູ້ວ່າເພິ່ນຊິດີໃຈຊ່ຳໃດ ຈັກວ່າຊິຕົກໃຈບໍ່ ຈັກເຫັນເງິນເນາະພີ່ນ້ອງເນາະ. ນີ້ເຮົາເອົາມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ເງິນ 1,900 ຫຼຽນເນາະພີ່ນ້ອງ ກໍໄດ້ຢູ່ປະມານ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່ານະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍຢູ່ທີ່ຄິວລົດເຊໂນພີ່ນ້ອງເນາະ ບ່ອນເພິ່ນຂາຍປີ້ງກຸ້ງປີ້ງໄກ່ແຫຼະເນາະ ກ່ອນຊິຂຶ້ນເໜືອພີ່ນ້ອງເອີຍເນາະ. ກໍຊິມາຊື້ປີ້ງໄກ່ໄປຝາກໄປຕ້ອນຄອບຄົວຜູ້ທີ່ວ່າໂຊກດີພີ່ນ້ອງເນາະ ສອງຄອບຄົວ. ມື້ນີ້ກໍບໍ່ຮູ້ວ່າຊິເປັນຄອບຄົວໃດເນາະພີ່ນ້ອງເນາະ ກໍໄປລໍລຸ້ນລໍຊົມນຳກັນພີ່ນ້ອງເນາະ. ຕອນເຮົາເອົາໄປມອບໃຫ້ເພິ່ນພຸ້ນພີ່ນ້ອງເນາະ ຖ້າລຸ້ນນຳກັນເດີພີ່ນ້ອງເດີ. ກໍຄືອັນນີ້ EP ນີ້ກໍຄືຊິຊື້ປີ້ງກຸ້ງປີ້ງໄກ່ໄປຝາກເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍມີອີກຄອບຄົວໜຶ່ງເນາະ ເພິ່ນໂຊກດີເລີຍພີ່ນ້ອງ ໂຊກໃຫຍ່ຫຼົ່ນທັບເລີຍເນາະ. ກໍບໍ່ຮູ້ວ່າຊິເປັນຄອບຄົວໃດເດີພີ່ນ້ອງເດີເນາະ. ເຮັດເຮືອນຊານລ້ານແປ້ນໃຫ້ເພິ່ນນີ້ລະພີ່ນ້ອງເອີຍເນາະ. ໂທ້ ມີແມ່ໃຈດີເນາະ ທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ ທັງສາມທ່ານເນາະ. ກໍເພິ່ນກໍບໍ່ໄດ້ປະສົງອອກນາມດອກພີ່ນ້ອງເນາະ ແມ່ທ່ານເກົ່າທ່ານເດີມເຄີຍຊົດຊ່ວຍເຮົາມາຕະຫຼອດແຫຼະເນາະພີ່ນ້ອງ ແບບວ່າເພິ່ນກໍຄອຍຊັບພອດເຮົາມາຕະຫຼອດເນາະ. ເອົາ ຈັ່ງໃດກໍຕ້ອງຂໍຂອບຄຸນແມ່ທັງສາມທ່ານຫຼາຍໆເດີເນາະ ທີ່ຄອຍຊັບພອດເຮົາມາຕະຫຼອດເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ແມ່ທັງສາມທ່ານເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ ແລະກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຈຳນວນເງິນເນາະພີ່ນ້ອງ ທີ່ແມ່ເພິ່ນຝາກມາກະ 2,500 ດອນລາພີ່ນ້ອງເນາະ. ແຕ່ວ່າຫັກໄປນີ້ກໍຄືແບບມີຊື້ຖົງຢາງຊີບພີ່ນ້ອງເນາະ ຖົງຢາງຊີບນີ້ 200 ເນາະ. ກໍຄືແມ່ເພິ່ນນະໃຫ້ເຮົາຊື້ເຂົ້າຕິດລົດມ້ຽນ ແລ້ວກໍເຮັດຖົງຢາງຊີບ 100 ແລ້ວກໍຊື້ເຂົ້າ 100 ເນາະພີ່ນ້ອງເນາະ. ແລ້ວກໍມີຄອບຄົວໜຶ່ງເນາະ ກໍໄດ້ເງິນ 100 ເນາະພີ່ນ້ອງ 100 ດອນລາ. ທາງແມ່ເພິ່ນໃຫ້ເຮົາຊື້ປີ້ງໄກ່ໄປຝາກເພິ່ນເນາະ ແລ້ວກໍອີກ 100 ກໍຝາກອີກຄອບຄົວໜຶ່ງເນາະພີ່ນ້ອງ. ຫຼັງຈາກທີ່ຊື້ອີ່ຫຍັງຄົບແລ້ວຮຽບຮ້ອຍ ກໍເງິນທີ່ເຫຼືອເຮົາກໍຊິໄດ້ມອບໃຫ້ເພິ່ນເນາະ. ກໍບໍ່ຮູ້ວ່າຊິເບິດເທົ່າໃດແຫຼະພີ່ນ້ອງເນາະ ເຮົາຊື້ເຄື່ອງຊື້ຂອງກໍໄດ້ເນາະ. ແລ້ວກໍແມ່ເພິ່ນກໍໃຫ້ເຮົາ 100 ກັບ 50 ດອນລານະພີ່ນ້ອງ ກໍຄື 50 ນີ້ເພິ່ນເອົາໃຫ້ບ່າວຈອນເພິ່ນເນາະ ບ່າວຈອນ Channel ແຫຼະພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ໄປນຳເຮົາເນາະ ກໍບໍ່ເປັນຫຍັງ ເອົາໄວ້ໃຫ້ເພິ່ນຕາມຫຼັງກໍໄດ້ເນາະພີ່ນ້ອງເນາະ. ເຮົາກໍໄປຮັບເງິນມາເປັນທີ່ຮຽບຮ້ອຍແລ້ວເນາະ ຫັກອອກໄປສ້າງບ້ານໃຫ້ເພິ່ນກໍຍັງມີເງິນຢູ່ 1,900 ຫຼຽນເດີພີ່ນ້ອງເດີເນາະ. ເຮົາກໍໄປຮັບມາເປັນທີ່ຮຽບຮ້ອຍແລ້ວເນາະ ເງິນກໍໄດ້ເນາະ ດຽວຊິໄປໃຫ້ເພິ່ນເບິ່ງເນາະ ບໍ່ຮູ້ວ່າເພິ່ນຊິດີໃຈຊ່ຳໃດ ຈັກວ່າຊິຕົກໃຈບໍ່ ຈັກເຫັນເງິນເນາະພີ່ນ້ອງເນາະ. ນີ້ເຮົາເອົາມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ເງິນ 1,900 ຫຼຽນເນາະພີ່ນ້ອງ ກໍໄດ້ຢູ່ປະມານ 41 ລ້ານພີ່ນ້ອງເອີຍເນາະ 41 ລ້ານເລີຍພີ່ນ້ອງເອີຍເນາະ ເປັນເງິນກີບພີ່ນ້ອງເນາະ 41 ລ້ານ 41 ລ້ານກີບ. ອໍ ໂທ້ ພີ່ນ້ອງເອີຍເນາະ ຖ້າເປັນເຮົາຢູ່ດີໆ ມີໂຊກໃຫຍ່ມາຫຼົ່ນທັບນີ້ ໂອ້ຍ ພີ່ນ້ອງເອີຍເນາະ ເຈົ້າວ່າຈະເປັນລົມບໍ່ຈັກພີ່ນ້ອງເອີຍເນາະ. ຕັ້ງແຕ່ເກີດມາກໍບໍ່ຈະໄດ້ຈັບເງິນສ່ຳນີ້ກໍບໍ່ແມ່ນງ່າຍເດ້ພີ່ນ້ອງ ຫາຕະຫຼອດຊີວິດບໍ່ຈັກເນາະ. ໂທ້ ຖືວ່າເພິ່ນ ຄອບຄົວເພິ່ນນີ້ຖືວ່າແບບໂຊກດີສຸດໆແລ້ວພີ່ນ້ອງເອີຍເນາະ. ເອົາ ໂອເຄເນາະພີ່ນ້ອງ ດຽວລົງໄປຊື້ປີ້ງໄກ່ໃຫ້ເພິ່ນກ່ອນເນາະ ທັງສອງຄອບຄົວພີ່ນ້ອງ ແລ້ວກໍຊິຊື້ ເຂົ້າ ແລ້ວກະໄຂ່ ແລ້ວກະໝີ່ ພີ່ນ້ອງເອີຍເນາະ ໃຫ້ເພິ່ນນັ້ນແຫຼະເນາະ. ກະມີຢູ່ສອງທ່ານເນາະ ທີ່ວ່າເພິ່ນຊິໄດ້ຮັບແນວຢູ່ແນວກິນມື້ນີ້ ແລ້ວກະມີໂຊກໃຫຍ່ຫຼົ່ນທັບຄອບຄົວໜຶ່ງ ພີ່ນ້ອງເອີຍເນາະ. ໂອ້ຍ ເອົາ ພີ່ນ້ອງເນາະ ລົງໄປຊື້ປີ້ງໄກ່ໃຫ້ເພິ່ນກ່ອນ ພີ່ນ້ອງ. ເວົ້າແລ້ວ ເວົ້າມາກໍຕື່ນເຕັ້ນ ເຮົາກໍໄດ້ດີໃຈນຳເພິ່ນເນາະ. ຂອບມຸກຂອບໃຈ ຂອບຄຸນ FC ທຸກໆຄົນເດີ ພີ່ນ້ອງເດີ. ປີໃໝ່ຜ່ານໄປລຽບຮ້ອຍເນາະ ຫຼິ້ນນ້ຳເນາະ ພີ່ນ້ອງ ວັນສົງການເນາະ ກໍມ່ວນຊື່ນຢູ່ໃດ໋ ພີ່ນ້ອງເອີຍເນາະ. ແຕ່ວ່າເຮົານີ້ບໍ່ໄດ້ໄປ ພີ່ນ້ອງ ບໍ່ໄດ້ຄ່ອຍໄດ້ໄປຫຼິ້ນນ້ຳດອກເນາະ ບໍ່ໄດ້ໄປນຳໝູ່ນຳຄູ່ ມີແຕ່ໄປສົງພະ ແລ້ວກໍກັບມາ ພີ່ນ້ອງເອີຍເນາະ. ບໍ່ໄດ້ວ່າອັນຊິໄປເປີດເພງ ແລ້ວກະຫຼິ້ນນຸ່ງຫຼິ້ນນ້ຳຫັ້ນນະ ບໍ່ໄດ້ມີເນາະ ພີ່ນ້ອງເນາະ. ປີນີ້ຕ່າງຈາກປີກາຍ ປີໜ້າແຮ່ງຊິບໍ່ໄດ້ໄປໃສບໍ່ຈັກ. ເວົ້າຊື່ດອກ ພີ່ນ້ອງເນາະ ຕາມອາຍຸເນາະ ພີ່ນ້ອງເນາະ ອາຍຸຫຼາຍແລ້ວກະບໍ່ຢາກໄປໃສເນາະ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ແຕ່ຄົນມັກມ່ວນກໍມ່ວນຢູ່ຄືເກົ່າ ພີ່ນ້ອງເອີຍເນາະ. ອັນນີ້ເຮົາບໍ່ຄ່ອຍມັກມ່ວນປານໃດ ພີ່ນ້ອງເອີຍເນາະ ດົນໆເທື່ອ ພີ່ນ້ອງເອີຍ. ໄປ ລົງໄປເບິ່ງນຳກັນ ພີ່ນ້ອງ. ນີ້ແຫຼະ ຕະຫຼາດປີ້ງໄກ່ເຊໂນ ພີ່ນ້ອງເອີຍ. ໂດຍ ໄປ ພີ່ນ້ອງເອີຍເນາະ ໄປເໜືອລອບນີ້ກໍມີປະທານເນາະ ບ່າວຕູນ ແລ້ວກໍບ່າວໄລ ພີ່ນ້ອງເອີຍເນາະ. ລອບນີ້ບ່າວນ້ອຍເພິ່ນບໍ່ໄດ້ໄປນຳ ພີ່ນ້ອງເອີຍເນາະ ຕິດພາລະກິດແດ່ໜ້ອຍໜຶ່ງ ພີ່ນ້ອງ ເພິ່ນກໍເລີຍບໍ່ໄດ້ໄປນຳລອບນີ້ເນາະ. ວ່າລອບໜ້າເດີຊິໄປນຳ ເພິ່ນວ່າ ພີ່ນ້ອງເອີຍເນາະ. ໂອ້ ປີ້ງໄກ່ເນາະ ພີ່ນ້ອງ ສາມຫຼ່ຽມເຊໂນ ພີ່ນ້ອງເອີຍເນາະ. ໂອ້ ໂອ້ ຄັກຢູ່ເດ້ ພີ່ນ້ອງເອີຍເນາະ. ອ່ະ ຊື້ຢູ່ຮ້ານນີ້ບໍ່ ພີ່ນ້ອງ? ເອົາຮ້ານນີ້ກໍໄດ້ເນາະ. ໂດຍ ຊື້ປີ້ງໄກ່ແດ່. ເອົາໄໝລູກ ເອົາໄໝ. ເອີ ອັນນີ້ປີ້ງເທົ່າໃດເນາະ? 120,000. 120,000. ອັນນີ້ເດ? ອັນນີ້ 120,000. ເອົາອັນນີ້ ເອົາອັນນີ້ສີ່ປີ້ງ. ໂດຍ ເຂົາເອົາໄດ້ບໍ່ເອົາໄວ້. ປະມານນັ້ນເລີຍ ປະມານ 10,000. ດຽວແປັບໜຶ່ງ. ໂດຍ ຊື້ໄປຝາກເພິ່ນ ພີ່ນ້ອງເອີຍເນາະ. ໂອ້ ປີ້ງໄກ່ເຊໂນ ເຊໂນປີ້ງ ເຊໂນ 130,000 ມີ 130,000 ກັບ 120,000. ອັນນີ້ນະຊິບໍ່ຮູ້ວ່າປີ້ງເທົ່າໃດ ປີ້ງລະແສນບໍ່ນີ້ເນາະ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ແຖບນີ້ແມ່ນເບິດເລີຍ ພີ່ນ້ອງເນາະ ແຕ່ວ່າຍາວຢຽດເລີຍ. ແມ່ນຄົນລະຖົງ. ໂດຍ ຝັ່ງນີ້ເນາະ ພີ່ນ້ອງເນາະ. ໄກ່ ອັນນີ້ເປັນໄກ່ລາດເດ້ເນາະແມ່ເນາະ. ໄກ່ລາດບ້ານເຮົາ ພີ່ນ້ອງເນາະ. ຖົງເທົ່າໃດ? ໂອ້ ມືດແລ້ວເດເນາະ ແມ່ຄ້າກັນຈົນໜ້າມືດໄປເລີຍ. ຈັກຊິເອົາຖົງໜຶ່ງກໍໄດ້ ຂ້ອຍບໍ່ໄດ້ກິນຫັ້ນນະ ໄປຊື້ຊ່ອຍເຈົ້າ. ອ່ະ ເພີ່ມກໍໄດ້ ເພີ່ມກໍໄດ້. ໂອເຄ ມີຖົງໃສ່ເຮົາບໍ່? ໃສ່ຖົງ. ໂອເຄ ຕ້ອງອຸດໜູນຊ່ອຍເພິ່ນ ພີ່ນ້ອງເອີຍເນາະ ແບບວ່າເພິ່ນມາຂາຍໃຫ້ເນາະ. ໂອ້ ຈອດລົດໄວ້ຢູ່ພຸ້ນ ພີ່ນ້ອງເອີຍ. ໃຜມາກໍມາແວະໄດ້ ພີ່ນ້ອງເນາະ. ພີ່ນ້ອງຝັ່ງໄທມາກໍພໍດີມີເຊເວັ່ນຢູ່ເນາະ ປຕທ ຢູ່ນີ້ເລີຍເນາະ. ໂອເຄ ຂອບໃຈຄືກັນເນາະ. ພີ່ນ້ອງເນາະ ໂຕ 130,000 ພໍດີເປັນສອງປີ້ງກະເນາະ ພີ່ນ້ອງ ສອງປີ້ງກະ 260,000 ເນາະ. ເພາະວ່າຄົນລະ ຄົນລະຄອບຄົວພີ່ນ້ອງເນາະ. ຄອບຄົວໜຶ່ງໄດ້ສອງ ຄອບຄົວໜຶ່ງກະໄດ້ສອງຄືກັນເນາະ. ອ່ະ ພີ່ນ້ອງເອີຍເນາະ 520,000 520,000 ແມ່ນ. ຈ່າຍເງິນເພິ່ນກ່ອນພີ່ນ້ອງເນາະ ສາມ ສີ່ ຫ້າ ອ້າວ ຫົກ ໂອນ 80. ໂອ້ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ສີ່ປີ້ງ 520,000 ພີ່ນ້ອງເອີຍເນາະ. ແມ່ລາວກໍແຖມນ້ຳຂວດໜຶ່ງ ພີ່ນ້ອງເອີຍ. ໂອ້ ກິນຢ່າງຈຸໃຈເລີຍນີ້ເນາະ ສອງປີ້ງນີ້ພີ່ນ້ອງເອີຍ ມີແຕ່ໂຕບັກໃຫຍ່ໆນີ້ເນາະ. ໄປພີ່ນ້ອງເອີຍເນາະ ຊື້ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ປ້າ ເບິດເລີຍແຖວນີ້ເນາະ. ໄປກ່ອນບາດນີ້ເນາະ. ສ່ຳຊິກິນພີ່ນ້ອງ ກະແນມຄອບຄົວບໍ່ໃຫຍ່ນະ ປີ້ງໄກ່ສອງປີ້ງນີ້ ເບິດແມ່ເລີຍພີ່ນ້ອງ. ໄກ່ກໍໄດ້ເນາະ ແບບໃຫຍ່ສຸດຂີດເລີຍເດ້ພີ່ນ້ອງ. ໂຕໜຶ່ງປະມານ 200 ກວ່າບາດພີ່ນ້ອງເນາະ ປະມານນີ້ແຫຼະພີ່ນ້ອງ ປະມານ 200 ກວ່າບາດເນາະ. ປະມານນີ້ເນາະ. ແຖວນີ້ກໍຄືແບບໂຊນປີ້ງໄກ່ເບິດເລີຍໄດ໋ພີ່ນ້ອງເອີຍເນາະ. ໃຜຢາກກິນປີ້ງໄກ່ເຊໂນກໍມາລອງຊິມເບິ່ງເນາະ. ເອົາ ກໍຊິປະມານນີ້ແຫຼະພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ. ຂອບຄຸນຫຼາຍໆເດີ ແລະ ກະຂອບຄຸນເນາະ ທັງແມ່ທັງສາມທ່ານຫຼາຍໆເດີເນາະ ທີ່ຄອຍຊັບພອດເຮົາມາຕະຫຼອດເນາະ. ຕັ້ງແຕ່ເລີ່ມຕົ້ນເຮັດເຮືອນນ້ອງເອັດພຸ້ນແຫຼະພີ່ນ້ອງເນາະ ຈົນຮອດປັດຈຸບັນນີ້ເນາະ ເພິ່ນກະຄອຍຊ່ວຍເຫຼືອມາຕະຫຼອດເນາະ. ຄອບຄົວທີ່ວ່າເພິ່ນທຸກເພິ່ນຍາກ ເພິ່ນກະຊ່ອຍມາພີ່ນ້ອງ ຊ່ອຍເຮັດເຮືອນເຮັດຊານເນາະ. ເພິ່ນກະດີຫຼາຍເດ້ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນຫຼາຍໆເດີແມ່ເດີເນາະ. ຢູ່ດີມີແຮງເນາະ ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີເນາະ. ລ່ຳລວຍເນາະ ຊ່ອຍເພິ່ນມາສ່ຳໃດກໍຂໍໃຫ້ກັບຄືນໄປຫາຊຸມເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີເນາະ. ເອົາ ສຳລັບຄລິບນີ້ເນາະ ໄປລຸ້ນນຳກັນເດີພີ່ນ້ອງ ວ່າຊິເປັນຄອບຄົວໃດທີ່ຊິໄດ້ຮັບໂຊກໃຫຍ່ພີ່ນ້ອງເອີຍເນາະ. ມີຢູ່ຄອບຄົວໜຶ່ງພີ່ນ້ອງເອີຍເນາະ. ໄປເບິ່ງນຳກັນເດີພີ່ນ້ອງ. ເອົາ ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງ ໄວ້ພໍ້ກັນຄລິບໜ້າເນາະ. ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ຕິດຕາມພີ່ນ້ອງ.